ສະບາຍດີທ່ານຜູ້ຊົມທີ່ເຄົາລົບ, ມາພົບກັບຂ້າພະເຈົ້າ ແກ່ນຈັນ ສິມອົມ ກັບລາຍການຕູ້ຢາປະຈຳບ້ານ ແລະ ໃນມື້ນີ້ຈະໃຫ້ທ່ານຜູ້ຊົມໄປຮັບຊົມລົງເລິກຮັບຮູ້ກ່ຽວກັບການຮັກສາສຸຂະພາບຕາ ຈະເປັນແນວໃດນັ້ນ ໄປຮັບຊົມພ້ອມໆກັນເລີຍ. ສະບາຍດີ. ເຈົ້າ ສະບາຍດີ. ເຈົ້າ ເຈົ້າ ກ່ອນອື່ນຢາກໃຫ້ທ່ານເລົ່າກ່ຽວກັບສະພາບການຈັດຕັ້ງປະຕິບັດວຽກງານຕາຂອງມູນນິທິໄອແຄ ທີ່ດຳເນີນກິດຈະກຳ ແລະ ໃຫ້ທຶນເປັນແນວໃດແດ່? ສະບາຍດີ. ຂ້າພະເຈົ້າຊື່ ດຣ. ເພັດສະໝອນ ໄຊປະຖາ ຮອງອຳນວຍການໂຮງໝໍຊຸມຊົນເມືອງຄຳ ເປັນຜູ້ຮັບຜິດຊອບວຽກງານຕາຂັ້ນເມືອງເນາະ ຂອງເມືອງຄຳເນາະ. ວຽກງານຮັກສາສຸຂະພາບຕາຂອງໂຮງໝໍເມືອງຄຳພວກເຮົາ ແມ່ນໄດ້ຮັບການສະໜັບສະໜູນທາງດ້ານງົບປະມານຈາກມູນນິທິໄອແຄ ນັບແຕ່ປີ 2012 ເນາະ ເປັນຕົ້ນມາ. ເຊິ່ງມູນນິທິໄອແຄໄດ້ເລີ່ມຈັດຕັ້ງປະຕິບັດນະ ຮ່ວມກັບພາກລັດ ແລະກະເພື່ອສ້າງຄວາມເຂັ້ມແຂງໃນວຽກງານຮັກສາສຸຂະພາບຕາທັງສອງແຂວງເນາະ ຄືແຂວງຊຽງຂວາງ, ແຂວງຫົວພັນ, ສົ່ງເສີມໃຫ້ພໍ່ແມ່ປະຊາຊົນສາມາດເຂົ້າເຖິງການບໍລິການ, ໂດຍສະເພາະແມ່ນການຄັດກອງວັດແທກສາຍຕາ ແລະ ໄດ້ຮັບການຜ່າຕັດແກ່ນຕາຂຸ້ນ, ຊີ້ນຕາໂປ່ງ ກັບວຽກງານຕານີ້ເນາະ ຢູ່ໃນຊຸມຊົນ, ໂດຍມີຈຸດປະສົງແມ່ນແນໃສ່ເພື່ອຫຼຸດຜ່ອນອັດຕາການເປັນຕາບອດທີ່ສາມາດຫຼີກລ່ຽງໄດ້ຢູ່ໃນຊຸມຊົນພາຍໃນເມືອງຄຳຂອງເຮົາ. ຈຸດປະສົງແມ່ນແນໃສ່ເນາະ ເພື່ອຫຼຸດຜ່ອນອັດຕາການເປັນຕາບອດທີ່ສາມາດຫຼີກລ່ຽງໄດ້ເນາະ ໃນຊຸມຊົນພວກເຮົາ ດ້ວຍຄວາມເປັນຫ່ວງເປັນໃຍນະ ຕໍ່ກັບສຸຂະພາບຂອງພໍ່ແມ່ປະຊາຊົນບັນດາເຜົ່າເນາະ ຈຶ່ງຂໍເຊີນຊວນມາຍັງພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ພໍ່ຄ້າຊາວຂາຍ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ໃຫ້ເອົາໃຈໃສ່ໃນການຕໍ່ກັບການຮັກສາສຸຂະພາບຕາເນາະ ຂອງພວກທ່ານ. ຖ້າຫາກມີການເບິ່ງເຫັນຂອງບຸກຄົນ ຫຼື ນິຕິບຸກຄົນ ຫຼື ພາກສ່ວນອື່ນໆ ທີ່ວ່າເບິ່ງເຫັນບໍ່ຈະແຈ້ງເນາະ ກໍສາມາດເຂົ້າມາກວດນຳແພດຊ່ຽວຊານເນາະ ຈາກໂຮງໝໍຊຸມຊົນເມືອງຄຳພວກເຮົາ ວ່າຕະຫຼອດເວລາໃນໂມງລັດຖະການເນາະ. ຂໍຂອບໃຈ. ສະບາຍດີ. ເຈົ້າ, ກ່ອນອື່ນຢາກໃຫ້ທ່ານແນະນຳຕົວເອງກ່ອນເນາະ. ຂ້າພະເຈົ້າເນາະ ເປັນທ່ານໝໍສົມເມັກ ຟູເນາະ ຊຶ່ງເປັນທ່ານໝໍຊ່ຽວຊານຂັ້ນໜຶ່ງເນາະ ສາຂາຈັກຂຸວິທະຍາ ຫຼືວ່າທ່ານໝໍຕາຫັ້ນແຫຼະເນາະ. ເຈົ້າ, ຢາກໃຫ້ທ່ານໝໍເລົ່າເຖິງການຜ່າຕັດ ແລະ ການປິ່ນປົວພະຍາດແກ່ນຕາຂຸ້ນ, ຊີ້ນຕາໂປ່ງ ທີ່ພົບເຫັນເລື້ອຍໆ ຂອງຄົນເຈັບທີ່ມາໃຊ້ບໍລິການຢູ່ໃນໂຮງໝໍຂອງພວກເຮົາ. ສຳລັບພະຍາດແກ່ນຕາຂຸ້ນຊີ້ນຕາໂປ່ງເນາະ ກ່ຽວກັບ ເຈົ້າ ການຜ່າຕັດ ແລະ ປິ່ນປົວເນາະ ສຳລັບທີ່ມັກພົບເຫັນຢູ່ໃນໂຮງໝໍເມືອງຄຳເຮົາເນາະ ກະມີຈຳນວນຫຼາຍເນາະ ທີ່ວ່າໄດ້ຮັບການຜ່າຕັດໄປແລ້ວຈຳນວນໜຶ່ງເນາະ ແລ້ວກະຍັງມີຈຳນວນໜຶ່ງທີ່ວ່າຍັງບໍ່ທັນໄດ້ຜ່າຕັດເນາະ ແລະ ເລື່ອງການຜ່າຕັດນີ້ ເຮົາກະຈະມີຂັ້ນຕອນໃນການກວດເນາະ ກວດຕາກ່ອນ ນັບຕັ້ງແຕ່ມີການວັດແທກສາຍຕາເນາະ ແລ້ວການກວດດ້ວຍການຜ່ານສ່ອງກ້ອງ ເຈົ້າ ແລ້ວກະກວດເບິ່ງພື້ນປະສາດຕາຕ່າງໆເນາະ ເຈົ້າ ແລ້ວຈຶ່ງໄປລວມໄປຮອດຂັ້ນຕອນການຜ່າຕັດເນາະ. ກ່ອນຜ່າຕັດເຮົາກະໄດ້ ເຂົາເອີ້ນວ່າໄດ້ແນະນຳຄົນເຈັບກ່ອນຜ່າຕັດເນາະ ທຸກຂັ້ນຕອນ ລວມເຖິງຂັ້ນຕອນເຕັກນິກວິທີການຜ່າຕັດເນາະ. ສຳລັບການຜ່າຕັດເຮົາກໍຈະມີຢູ່ຫຼາຍເຕັກນິກເນາະ ເຈົ້າ ມັນຈະມີສາມ ສີ່ ຫ້າເຕັກນິກເນາະ ໃນການຜ່າຕັດ ຈະມີພວກ ICCE ECCE ຫຼືວ່າຈະເປັນ MSIC ຫຼືວ່າ Phacoemulsification ຫັ້ນເນາະ. ແຕ່ວ່າສຳລັບເມືອງເຮົາແມ່ນໃຊ້ເຕັກນິກ MSIC ເນາະ ຫຼືວ່າ Manual Surgical Incision Cataract Surgery ຫັ້ນເນາະ. ໂຕນີ້ກໍເປັນເຕັກນິກໜຶ່ງເນາະ ທີ່ວ່າໃຊ້ຄ່ອນຂ້າງທີ່ວ່າໄດ້ຜົນດີເນາະ ແລະ ເມືອງເຮົາແມ່ນໃຊ້ເຕັກນິກນີ້ເນາະ ໃນການຜ່າຕັດ ເພື່ອເອົາແກ່ນຕາຂຸ້ນຫັ້ນອອກເນາະ ແລ້ວກະໄດ້ມີການຜັດປ່ຽນເອົາເລນເນາະ ທີ່ວ່າເຂົາເອີ້ນວ່າເປັນເລນທຽມ ທີ່ວ່າໃສ່ເຂົ້າໄປເພື່ອເຮັດໃຫ້ການເບິ່ງເຫັນ ຂອງຄົນເຈັບຫັ້ນດີຂຶ້ນເນາະ. ສຳລັບພະຍາດແກ່ນຕາຂຸ້ນເນາະ ໃນການຮັກສາ ແລະ ດູແລຫຼັງຜ່າຕັດ ເຈົ້າ ເນາະ ມັນກໍເປັນຄວາມສຳຄັນຕົວໜຶ່ງເນາະ. ຖ້າວ່າຫຼັງຈາກຜ່າຕັດແລ້ວ ຖ້າວ່າຮັກສາບໍ່ໄດ້ດີ ກໍສາມາດເຮັດໃຫ້ເກີດມີພາວະອາການສົ້ນໄດ້ເນາະ. ເຈົ້າ ຫຼັງຈາກການຜ່າຕັດແລ້ວ ເຮົາຈະປິດຕາໄວ້ 24 ຊົ່ວໂມງເນາະ ເຈົ້າ ຫຼັງຈາກມື້ຜ່າຕັດ ແລ້ວມື້ຕໍ່ມາແລ້ວເຮົາຈະໄດ້ມາເປີດຕາ ອະນາໄມຕາ ເຊັດຕາ ແລ້ວກະມາວັດແທກສາຍຕາຄືນເນາະ. ຫຼັງຈາກນັ້ນລະທ່ານໝໍຈະເປັນຜູ້ກວດຕາຫັ້ນຄືນເນາະ ຫຼັງຈາກຜ່າຕັດ. ແລ້ວກະການຮັກສາກວດຄືນນີ້ຈະແບ່ງເປັນໄລຍະເນາະ ຈະກວດຫຼັງຜ່າຕັດມື້ທຳອິດ ເຈົ້າ ນະ ແລ້ວກະຈະກວດມື້ທີ 7 ເຈົ້າ ແລ້ວກະ 1 ເດືອນ 3 ເດືອນເນາະ ເຈົ້າ ໃນການກວດຄືນ ເຊັ່ນ ບໍ່ໃຫ້ຕາຖືກນ້ຳເປັນໄລຍະ 1 ເດືອນ ເຈົ້າ ແລ້ວກະຕ້ອງຢອດຢາຕາມຄຳແນະນຳຂອງແພດໝໍເຮົາເນາະ. ໃນກໍລະນີທີ່ວ່າມີບັນຫາຜິດປົກກະຕິ ເຊັ່ນ ຕາແດງບໍ່ ຫຼືວ່າຕາມົວລົງຜິດປົກກະຕິຕ່າງໆ ແມ່ນໃຫ້ຄົນເຈັບກັບມາຫາໝໍ. ຫຼັງຈາກການຜ່າຕັດໄປແລ້ວເນາະ ການຟື້ນໂຕນີ້ ເຈົ້າ ມັນຈະມີໃນການໄລຍະເວລາຟື້ນໂຕເປັນໄລຍະ 1 ເດືອນເນາະ ເຈົ້າ ແຕ່ວ່າ 3 ເດືອນແລ້ວແມ່ນເປັນໄລຍະທີ່ວ່າຟື້ນໂຕດີທີ່ສຸດເນາະ ເຈົ້າ ແຕ່ວ່າໄລຍະ 1 ເດືອນທຳອິດນີ້ແມ່ນເຮົາຈະຕ້ອງໄດ້ມາກວດເຊັກແບບຕາມຂັ້ນຕອນຂອງທ່ານໝໍແນະນຳຫັ້ນເນາະ ສຳລັບອັນການຟື້ນໂຕ. ເຈົ້າ ຂໍ້ຫຍຸ້ງຍາກເນາະ ໂຕນີ້ ເຈົ້າ ເປັນໂຕໜຶ່ງເນາະ ທີ່ວ່າເປັນສິ່ງທີ່ທ້າທາຍສຳລັບເມືອງເຮົານີ້ເນາະ ເມືອງຄຳເຮົານີ້ ເຈົ້າ ເພາະວ່າການຊອກຄົ້ນຫາຄົນເຈັບທີ່ເປັນແກ່ນຕາຂຸ້ນນີ້ ຄ່ອນຂ້າງວ່າມີຄວາມຫຍຸ້ງຍາກ. ເຈົ້າ ຕົວຢ່າງເຊັ່ນ ປະຊາຊົນ ເວລາທີ່ພະນັກງານ ຫຼືວ່າທີມງານແພດໝໍຕາເມືອງຄຳເຮົາລົງໄປກວດເຖິງທີ່ກັບບ້ານເນາະ ກ່ອນໄປກໍໄດ້ເຮັດແຈ້ງການເນາະ ອາດຈະເປັນທາງໂທລະສັບ ອາດຈະເປັນທາງແຈ້ງການໂດຍຕົງ ແຕ່ວ່າຍັງມີປະຊາກອນ ປະຊາຊົນຈຳນວນໜຶ່ງເນາະ ທີ່ວ່າຍັງບໍ່ໃຫ້ຄວາມຮ່ວມມື ໃນເວລາທີ່ວ່າທ່ານໝໍເຮົາລົງໄປກວດຫັ້ນ ບໍ່ມີການຮ່ວມມື ບໍ່ມາເຂົ້າຮ່ວມເນາະ ກໍໄດ້ເຮັດໃຫ້ພາດໂອກາດເນາະ ບາງຄົນກໍພາດໂອກາດໄປເນາະ. ຂໍ້ດີກໍມີເຮັດໃຫ້ລະບົບການຈັດຕັ້ງເນາະ ເຈົ້າ ເຂົ້າໄປຕາມລະບຽບການເນາະ ມີຜູ້ຊີ້ນຳໂດຍຕົງຈາກຄະນະໂຮງໝໍ ຄະນະຫ້ອງການເນາະ ລວມທັງເຖິງວິຊາການເຮົາປະສານງານກັບໜ່ວຍງານທີ່ກ່ຽວຂ້ອງ ອາດຈະເປັນສຸກສາລາ ຫຼືວ່າ ເຈົ້າ ທາງບ້ານເນາະ. ໂຕນີ້ກໍເປັນອັນດີອີກດ້ານໜຶ່ງເນາະ ທີ່ວ່າເພິ່ນກໍໃຫ້ການຮ່ວມມື. ທ້າຍນີ້ເນາະ ເຈົ້າ ກະຢາກຂໍເຊີນຊວນເນາະ ໃຫ້ພໍ່ແມ່ປະຊາຊົນບັນດາເຜົ່າເນາະ ທົ່ວເມືອງ ຫຼືວ່າເມືອງອ້ອມຂ້າງເນາະ ຫຼືວ່າຕ່າງແຂວງ ເຈົ້າ ທີ່ວ່າມີບັນຫາເລື່ອງສາຍຕາ ເຊັ່ນ ຕາມົວ ຕາແດງ ເຈັບຕາເນາະ ກວດເຊັກສຸຂະພາບຕາ ໃນຈຸດບໍລິການຂອງກະຊວງສາທາລະນະສຸກ ເຊັ່ນ ຈະເປັນສຸກສາລາ ເຈົ້າ ແລ້ວກະໂຮງໝໍເມືອງ ໂຮງໝໍແຂວງເນາະ. ສະນັ້ນກໍຢາກເນັ້ນໃຫ້ພໍ່ແມ່ປະຊາຊົນຫັ້ນແຫຼະເນາະ ຮ່ວມມືຮ່ວມແຮງຮ່ວມໃຈກັນເນາະ ເຈົ້າ ມາກວດສຸຂະພາບຕານຳທ່ານໝໍຕາ ນຳໂຮງໝໍເມືອງເຮົາ. ເຈົ້າ ເຈົ້າ ກ່ອນອື່ນກໍຕ້ອງຂໍຂອບໃຈນຳທ່ານທີ່ໃຫ້ຄວາມຮູ້ ຫຼັງຈາກທີ່ຈະມາໃຊ້ບໍລິການໃນການປິ່ນປົວພະຍາດຕາອີກອັນໜຶ່ງ. ຫຼັງຈາກທີ່ເຮົາໄດ້ຜ່າຕັດແລ້ວເນາະ ກໍຍັງຈະມີຫຼັງການຜ່າຕັດ ຈະຄວນມີວິທີແນວໃດ ປິ່ນປົວແນວໃດ ແລະ ມື້ນີ້ເພິ່ນກໍໃຫ້ຄວາມຮູ້ທາງລາຍການຂອງພວກເຮົາ. ຂໍຂອບໃຈ. ຂອບໃຈ. ເຈົ້າ ສະບາຍດີ, ຂ້ອຍຊື່ນາງມາລາເນາະ, ຢູ່ບ້ານນາທອງ ເມືອງຄຳ ແຂວງຊຽງຂວາງ, ເຊິ່ງໄດ້ມາກວດຕາຢູ່ໂຮງໝໍຊຸມຊົນເມືອງຄຳຂອງພວກເຮົານີ້ເນາະ. ສຳລັບເມືອງຄຳຂອງພວກເຮົາເນາະ ກໍໄດ້ມາຫຼາຍໆຄັ້ງເນາະ, ຫຼາຍຄົນເຈັບຫັ້ນນະເນາະ, ກໍເຫັນໄດ້ວ່າແມ່ນທ່ານໝໍ ຫຼືວ່າແພດໝໍເມືອງຄຳເພິ່ນກໍຕ້ອນຮັບແນະນຳຢ່າງດີວ່າ ຕ້ອງໄປກວດບ່ອນຫັ້ນບ່ອນນີ້, ເຈົ້າເປັນອັນນີ້ຕ້ອງໄປກວດບ່ອນຫັ້ນບ່ອນນີ້ຫັ້ນນະເນາະ. ເພິ່ນກໍບໍລິການດີ, ເພິ່ນກວດເພິ່ນກໍແນະນຳ ເປັນໄດ້ຢາກໄດ້ຢາ ເພິ່ນກໍແນະນຳການກິນການຢູ່ຫັ້ນຢ່າງດີ. ໂດຍສະເພາະຂ້າພະເຈົ້າມາກວດຕາມື້ນີ້ກໍຮູ້ສຶກພາກພູມໃຈຫຼາຍເນາະ ແລະ ດີໃຈຫຼາຍທີ່ເພິ່ນນັ້ນ ຕານີ້ເຮົາຍັງຮູ້ວ່າແມ່ນເປັນພະຍາດຕາ ຕາຫຍັງເພິ່ນກໍສາມາດຮູ້ໄດ້ ແລະ ບອກເຮົາໄດ້. ອັນຫຼານຢາກຖາມ ຄວາມຮູ້ສຶກຂອງພໍ່ເຖົ້າທີ່ໄດ້ມາກວດຕາຄັ້ງນີ້ຢູ່ໂຮງໝໍເມືອງຄຳ ຄວາມຮູ້ສຶກເປັນແນວໃດພໍ່ເຖົ້າ? ຮູ້ສຶກວ່າດີໃຈ ມີຍົມມີພອດແພດມາປະຈຳນີ້ມາກວດ ດີໃຈແຮງ ຄວາມດີໃຈພໍ່ເຖົ້າ. ເຈົ້າ. ກໍຖືວ່າທ່ານໝໍເພິ່ນໄດ້ເບິ່ງດີເນາະ. ເບິ່ງດີ. ເຈົ້າ. ທ່ານໝໍເພິ່ນມາເບິ່ງດີ ຕາຮຸ່ງ ຕາແຈ້ງ. ຄືນາງຮັກ. ເຈົ້າ. ຢູ່ບ້ານນາທອງ. ເຈົ້າ. ເຈົ້າ ຕາແສງຍອດເກືອ ເມືອງຄຳ ແຂວງຊຽງຂວາງນີ້ແຫຼະ. ເຈົ້າ. ນີ້ກໍແມ່ເຖົ້າກໍເວົ້າໜ້ອຍໜຶ່ງເນາະ ແມ່ເຖົ້ານີ້ມາແມ່ນວ່າຕານີ້ບໍ່ເຫັນຮຸ່ງ. ເຈົ້າ. ຕານີ້ທັງສອງຕາກໍບໍ່ເຫັນຮຸ່ງ ໄດ້ຍິນນັ້ນການຈັດຕັ້ງທີ່ໄດ້ໂອ້ລົມເວົ້າຕໍ່ ຄັນວ່າແມ່ນທາງການເຂົ້າມາແລ້ວນີ້ນະ. ເຈົ້າ. ມາປິ່ນປົວຕາຢູ່ໂຮງໝໍເມືອງຄຳ. ເຈົ້າ. ແລ້ວຮັບໄປປົວແມ່ເຖົ້າເອີຍ ວ່າຊັ້ນ ແລ້ວແມ່ເຖົ້າກໍແມ່ນຮີບມາ ເຂົາກໍກວດ. ເຈົ້າ. ກວດແລ້ວກໍຮູ້ສຶກດີໃຈ ວ່າຮູ້ພະຍາດຕົນເອງ. ເຈົ້າ. ວ່າຢ່າຮູ້ພະຍາດໃນຕົວຕົວເອງ ແລ້ວກໍພະຍາດຫູຕານີ້ແຫຼະ. ເຂົາກໍເວົ້າສູ່ຟັງ ແລ້ວກໍແມ່ກໍໄປນັ່ງຢູ່. ເຈົ້າ. ກໍຮູ້ສຶກດີໃຈລູກເອີຍ. ເຈົ້າ. ດີໃຈວ່າແມ່ນ ໂອ້ ຊິປິ່ນປົວໄປໄດ້ ທາງລາດທາງການ ເຈົ້າ ຂັ້ນເທິງເບິ່ງແຍງ. ເຈົ້າ. ນັ້ນແມ່ເຖົ້າ ໂອ້ ມາໂຮງໝໍເມືອງຄຳເຮົາເອງກໍບໍ່ແມ່ນແຕ່ສຳພໍວ່າແມ່ເຖົ້າເນາະ ກໍຫຼາຍໆຄົນ ເຂົາກໍວ່າດີໝົດວ່າເຫັນ. ແມ່ເຖົ້າກໍວ່າ ໂອ້ ດີກໍບໍ່ຕໍ່ໂຮງໝໍເມືອງຄຳເຮົາແຫຼະ ໄປທາງໃດກໍບໍ່ຮູ້ໄປໂດ. ມາຫາທ່ານໝໍເຮົານີ້ກໍພະຍາຍາມເອົາໃຈໃສ່ເບິ່ງແຍງ ເພິ່ນກໍເບິ່ງແຍງສຸດຫົວສຸດຂານະ ແມ່ເຖົ້າ. ທ່ານຜູ້ຊົມ, ລາຍການຕູ້ຢາປະຈຳບ້ານຂອງພວກເຮົາກໍຖືວ່າມາຮອດນີ້, ກໍຝາກທ່ານຜູ້ຊົມກົດໄລ້ ກົດແຊ ແລ້ວກໍຝາກຕິດຕາມ ເພື່ອຈະມີສາລະ ຫຼືວ່າຂໍ້ມູນດີໆ ມາຝາກມາຕ້ອນທ່ານຜູ້ຊົມໃນຄລິບຕໍ່ໄປ. ສຳລັບມື້ນີ້ຕ້ອງຂໍກ່າວຄຳວ່າ ສະບາຍດີ.